ກໍເປັນຂ່າວດີອີກຂ່າວໜຶ່ງພີ່ນ້ອງເອີຍ ສຳລັບພໍ່ແມ່ປະຊາຊົນທີ່ວ່າຊົມໃຊ້ເສັ້ນທາງເສັ້ນນີ້ເນາະ. ສຳລັບເສັ້ນນີ້ກໍຄືເສັ້ນທາງ 13 ເໜືອ ຂຶ້ນຢູ່ກັບບ້ານໂພນມ່ວງ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງພີ່ນ້ອງເອີຍ. ເພາະວ່າໄດ້ຍິນຂ່າວມາແວ່ວໆວ່າຈາກບ້ານໂພນມ່ວງນີ້ໄປຫາບ້ານຮ່ອງງົວ ຫຼືໄປບ້ານແສນດິນ ທາງດ້ານໜ້າທີ່ເຮົາເຫັນຢູ່ເນາະ ວ່າເພິ່ນກຳລັງກຽມທີ່ຈະປູຢາງວ່າຊັ້ນເດ ຈະເປັນທາງລາດຢາງ. ດຽວຊິແມ່ນແທ້ຫຼືຈັ່ງໃດ ດຽວເຮົາຈະນຳໄປເບິ່ງອີກເທື່ອໜຶ່ງພີ່ນ້ອງເອີຍ ໃຫ້ທຸກທ່ານໄດ້ຮັບຮູ້ອີກເທື່ອໜຶ່ງ ສຳລັບເສັ້ນທາງເສັ້ນນີ້ເນາະ. ດຽວເຮົາຈະແລ່ນໄປຕາມເສັ້ນທາງທີ່ວ່າເພິ່ນລົງຂ່າວມາວ່າເພິ່ນຈະປູທາງລາດຢາງວ່າຊັ້ນເດ. ດຽວເຮົາຈະແລ່ນໄປ ພາທຸກທ່ານໄປພິສູດໂຕຈິງວ່າແມ່ນແທ້ບໍ່ ເພາະວ່າເພິ່ນລົງມືມາໄດ້ປະມານເດືອນປາຍແລ້ວວ່າຊັ້ນເດ. ກໍຄິດວ່າໜ້າຈະຢູ່ໃນຊ່ວງລະຫວ່າງການອັດດິນເນາະ ເອົາດິນໄປອັດ ຫຼືວ່າຂະຫຍາຍໜ້າທາງຫັ້ນລະຫວາ. ດຽວເຮົາຈະໄປເບິ່ງ ຈຸດນີ້ກໍຄືບ້ານໂພນມ່ວງນັ້ນເອງເນາະ. ຕໍ່ໄປກໍຈະເປັນບ້ານຮ່ອງງົວ ແລ້ວກໍໄປຫາບ້ານແສນດິນ ສຳລັບເສັ້ນທາງເສັ້ນນີ້ອີກເທື່ອໜຶ່ງ. ຈຸດນີ້ກໍຄືທາງວັດເພິ່ນເນາະ ວັດບ້ານໂພນມ່ວງ ທີ່ວ່າສາມະເນນເພິ່ນກຳລັງທຳຄວາມສະອາດ ເກັບໃບໄມ້. ໂອ້ ມາຮອດຈຸດນີ້ທົ່ງນາເພິ່ນພີ່ນ້ອງເອີຍ. ໂອ້ ຂ້າພະເຈົ້າເອງກໍບໍ່ເຄີຍໄດ້ມາເດ້ພີ່ນ້ອງເອີຍ ທາງເສັ້ນນີ້ ເພາະວ່າໄດ້ຍິນຂ່າວແວ່ວໆເພິ່ນ ມີທົ່ງນາແຊງ. ໂອ້ ຫຼັກໄຟຟ້າແຮງສູງ ໄຟຟ້າແຮງສູງຍາວຢຽດເລີຍ. ເພິ່ນມີທົ່ງນາແຊງ. ເອົາ ດຽວເຮົາຈະແລ່ນໄປ ລົດສະແຕັກນ້ຳກຳລັງສີດນ້ຳໃສ່ທາງ ເພື່ອໃຫ້ດິນມັນແໜ້ນ ບໍ່ໃຫ້ມັນໄຫງ່ຫັ້ນລະເນາະ ໃຫ້ມັນແກບ ໃຫ້ມັນແໜ້ນນັ້ນເອງ. ພໍດີມາເຈີລົດນ້ຳເພິ່ນໃນຊ່ວງກຳລັງນີ້ພໍດີ. ໂອ້ ວິດ ຫວຸດຫວິດພໍດີ. ຄືຊິແມ່ນຕາມທີ່ເພິ່ນເວົ້າມາແທ້ໆ ພີ່ນ້ອງເອີຍ. ກໍຮູ້ສຶກເຫັນ ຖ້າຫາກວ່າເຫັນລົດສີດນ້ຳແບບນີ້ນີ້ ກໍໝັ້ນໃຈແດ່ແລ້ວ ຕ້ອງມີໂຄງການ ຕ້ອງມີໂຄງການການເຮັດທາງ ເຮັດຖະໜົນຫົນທາງ. ນີ້ ສະແດງວ່າມີຮອຍລົດເກດໄປໃໝ່ໆ ສຳລັບຈຸດນີ້ນີ້ເນາະ. ດຽວເຮົາຈະແລ່ນໄປເບິ່ງເປັນຊ່ວງເປັນຊ່ວງໄປພີ່ນ້ອງເອີຍ. ຮູ້ສຶກວ່າທາງດ້ານໜ້າຈະຮອດ ຈະເປັນບ້ານຮ່ອງງົວກ່ອນ ບ້ານຮ່ອງງົວ ແລ້ວຈະເປັນບ້ານແສນດິນ. ດຽວເຮົາໄປເບິ່ງອີກທີໜຶ່ງ. ໂອ້ ເຂົ້າເພິ່ນນະພີ່ນ້ອງເອີຍ ຂຽວເລີຍ. ງາມ ເຂດນີ້ມີນາແຊງ. ປົກກະຕິຂ້າພະເຈົ້າເອງກະ ໂອ້ ຈົນຈຳໄວ້ລະ ບໍ່ເຄີຍໄດ້ມາຊ້ຳ ບໍ່ຈັກທາງເສັ້ນນີ້ນະ. ໂອ້ ເພິ່ນກະມີການຂະຫຍັບຂະຫຍາຍເສັ້ນທາງໄປຫຼາຍເຕີບແລ້ວເດ້ນີ້ນະ. ຮູ້ສຶກວ່າຈະກວ້າງພໍສົມຄວນ ທາງປູຢາງວ່າຊັ້ນເດ້. ເອົາ ໄປໃນເຂດບ້ານຮ່ອງງົວອີກເທື່ອໜຶ່ງ. ລົດກຳລັງສີດນ້ຳໄປນຳ ອັດໄປນຳ ບໍ່ກ້າແຊງພີ່ນ້ອງເອີຍ ຢ້ານປຽກນ້ຳ ເພາະວ່າໃຫ້ລົດນ້ຳເພິ່ນສີດນຳໜ້າໄປຊະ. ກະຊິແລ່ນເບິ່ງບັນຍາກາດໄປນຳເລື້ອຍໆ ທົ່ງໄຮ່ທົ່ງນາເພິ່ນ. ສຳລັບທາງຢູ່ໃນໝູ່ບ້ານຂອງເພິ່ນນີ້ກະຖືວ່າໂອເຄຢູ່ເດ້ ກວ້າງໄດ້ມາດຕະຖານດີຢູ່. ສຳລັບຈຸດນີ້ກໍຄືໃນຊຸມຊົນບ້ານຮ່ອງງົວນັ້ນເອງເນາະ ກໍຖືວ່າເພິ່ນອັດໄປແດ່ແລ້ວເດ້ນີ້ ເປັນທີ່ຮຽບຮ້ອຍ. ຮອຍສີດນ້ຳໄປໃໝ່ໆເມື່ອກີ້ນັ້ນເອງ. ເດ້ ລົດດຳເພິ່ນກຳລັງແລ່ນກັບມາ ສົງໄສໄປເອົາດິນເອົາຊາຍລົງ. ກໍດີໃຈນຳພໍ່ແມ່ປະຊາຊົນພາຍໃນບ້ານເພິ່ນນີ້ແຫຼະເນາະ ພີ່ນ້ອງເອີຍ. ມີຄວາມຈະ ໂອ້ ນີ້ເດ້ ຂໍເບິ່ງປ້າຍເພິ່ນກ່ອນ. ໂອ້ ປ້າຍຢາກຊຸດໂຊມໄປໜ້ອຍໜຶ່ງເນາະ. ເຫັນແຕ່ບ້ານຮ່ອງງົວນີ້ແຫຼະ ເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງເນາະ. ສຳລັບຈຸດນີ້ກໍຄືເປັນໂຮງຮຽນປະຖົມສົມບູນຂອງເພິ່ນນັ້ນເອງ. ໄປຕາມເສັ້ນທາງຊະກ່ອນພີ່ນ້ອງເອີຍ. ຕໍ່ໄປກໍຈະເປັນບ້ານແສນດິນ. ໄດ້ຍິນເພິ່ນວ່າໂຄງການໄປຮອດແຄ່ບ້ານແສນດິນວ່າຊັ້ນເດ້ ແມ່ນແທ້ຫຼືຈັ່ງໃດ? ເຮົານຳໄປເບິ່ງ ຖ້າວ່າເຫັນເພິ່ນອັດດິນແບບນີ້ ຄິດວ່າໜ້າຈະເປັນໄປ ໜ້າຈະແມ່ນແລ້ວເນາະ ຈຸດທີ່ວ່າເພິ່ນຕຽມເພື່ອຈະລາດຢາງມະຕອຍນັ້ນເອງ. ດີໃຈນຳຜູ້ທີ່ວ່າໄດ້ໃຊ້ການສັນຈອນໄປມາຫົນທາງເສັ້ນນີ້ເນາະ ລະຫວ່າງໝູ່ບ້ານ ບໍ່ວ່າຈະເປັນປະຊາຊົນພາຍໃນບ້ານ ຫຼືວ່າມີພີ່ນ້ອງທາງອື່ນທາງໄກມາຢ້ຽມມາຢາມ ກະອຳນວຍຄວາມສະດວກໃຫ້ແກ່ການສັນຈອນເປັນຢ່າງຍິ່ງເລີຍແຫຼະ. ໃນປັດຈຸບັນມີຄວາມຈະເລີນກ້າວໜ້າໄປນັບມື້ ສຳລັບຢູ່ໃນເຂດ ສປປ ລາວເຮົານີ້ເອງເນາະ ບໍ່ວ່າຈະເປັນບ້ານໃດເມືອງໃດ ດຽວນີ້ກະເພິ່ນກະມີການຂະຫຍັບຂະຫຍາຍ ແລະກະເພີ່ມເຕີມປ່ຽນແປງຖະໜົນຫົນທາງ ແຕ່ລະເສັ້ນ ແຕ່ລະສາຍ ແຕ່ລະບ້ານ ແຕ່ລະເມືອງຫັ້ນລະຫວາ. ໃນປັດຈຸບັນນີ້ກໍຖືວ່າຫຼາຍເສັ້ນທາງເດ້ພີ່ນ້ອງເອີຍ ຕາມທີ່ຂ້າພະເຈົ້າສຳຫຼວດມາ ໂຕກຳລັງລົງມືເຮັດກໍມີ ໂຕທີ່ວ່າສຳເລັດໄປແລ້ວກໍບໍ່ໜ້ອຍເດ້. ສຳລັບມື້ນີ້ກໍຢູ່ໃນຊ່ວງ ກໍພໍດີຊ່ວງຈະສິ້ນເດືອນຂອງເດືອນມັງກອນ ປີ 2026 ພີ່ນ້ອງເອີຍ ເອົາຄລິບມາໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ ສຳລັບໂຄງການເຮັດທາງ ແຕ່ວ່າຈຸດນີ້ເພິ່ນວ່າທາງລາດຢາງວ່າຊັ້ນເດ້ ທາງລາດຢາງມະຕອຍ ເພາະວ່າມັນຈະໃຊ້ເວລາສັ້ນກວ່າກັນວ່າຊັ້ນ. ໄດ້ຍິນເຮົາຖາມເພິ່ນຄ່າວໆວ່າ ຄືບໍ່ເຫັນຫັ້ນເຮັດເປຕົງບໍ່ ຫຼືຈັ່ງໃດ? ເພິ່ນວ່າເປັນທາງເປຕົງ ລະມັນຈະດົນໂພດ ເພິ່ນວ່າ ເພິ່ນຕອບເຮົາງ່າຍໆ ທາງລາດຢາງມັນຈັ່ງແລ້ວໄວ ອີກຢ່າງໜຶ່ງງົບປະມານກະບໍ່ຫຼາຍວ່າຊັ້ນເດ້. ທາງລາດຢາງຈະໃຊ້ງົບປະມານໜ້ອຍກວ່າທາງເປຕົງວ່າຊັ້ນນະ. ໂອ້ ນີ້ເດ້ ເພິ່ນຕຽມສະຕັອກຫີນ ພູຫີນອັນນັ້ນແຫຼະ ຕຽມແລ້ວນີ້ນະ. ໂອ້ ອີກບໍ່ດົນດອກພີ່ນ້ອງເອີຍ ເພິ່ນວ່າລົງມືມາໄດ້ເດືອນປາຍແລ້ວວ່າຊັ້ນເດ້. ແລ້ວກະເຮົາຈະນຳໄປເບິ່ງ ສຳລັບຈຸດນີ້ກະຮ່ອງງົວເນາະ ດຽວໄປເບິ່ງຢູ່ເຂດບ້ານແກ່ນດິນອີກເທື່ອໜຶ່ງ. ຈຸດນີ້ເນາະພີ່ນ້ອງເອີຍ ສວນກ້ວຍເພິ່ນ ໂອ້ ສະອອນພຸ້ນນະ. ກິດຈະການຂອງຄົນຈີນພີ່ນ້ອງ ຄັນວ່າກ່ຽວກັບສວນກ້ວຍນີ້ນະ ມັນຈະນຳສົ່ງອອກໄປບ້ານເພິ່ນພຸ້ນແຫຼະ ໄປປະເທດຈີນພຸ້ນແຫຼະ ສຳລັບກ້ວຍນີ້ນະ. ອໍ ຍາວຢຽດເລີຍ ຮູ້ສຶກວ່າຈະເຫັນລົດເກດຢູ່ແວບໆ ເມື່ອກີ້ນີ້ເດ້. ຕຽມອັດດິນຮຽບຮ້ອຍແລ້ວ ມີທັງລົດບົດ ແລະ ມີທັງລົດເກດຄວບຄູ່ກັນໄປ. ໂອ້ ສອງສາມຄັນນຳກັນ. ອາຍາ ສຸດຍອດເລີຍ ນີ້ ອັດກັນແບບນີ້ເລີຍ. ກຳລັງເລັ່ງລີບພີ່ນ້ອງເອີຍ ທັງເກດ ທັງບົດ ທັງອັດໄປຄວບຄູ່ກັນ ກ່ອນທີ່ຈະເຂົ້າໄປຫາບ້ານແສນດິນ ສຳລັບຈຸດນີ້ເນາະ. ນອກຈາກນີ້ແລ້ວ ເຮົາກໍຈະຕິດຕາມອີກເທື່ອໜຶ່ງພີ່ນ້ອງ ໃນເວລາທີ່ວ່າເພິ່ນເທ ເຮົາຈະຕິດຕາມເພິ່ນໄປເປັນຊ່ວງເປັນຊ່ວງ ເພື່ອມາເລົ່າສູ່ກັນຟັງອີກເທື່ອໜຶ່ງ ວ່າໃນເວລາໃດເດືອນໃດເນາະ ທີ່ວ່າເພິ່ນຈະເທຫັ້ນນະ ເພິ່ນຈະອັດດິນອັດຫີນໃສ່ ແລ້ວກໍຕຽມທີ່ຈະເອົາຢາງຊຶມໃສ່ອີກເທື່ອໜຶ່ງຫັ້ນນະ ອີກໃນຊ່ວງຕໍ່ໄປ. ສຳລັບທ່ານໃດທີ່ວ່າຢາກຮູ້ກ່ຽວກັບຖະໜົນຫົນທາງເສັ້ນນີ້ເນາະ ຂ້າພະເຈົ້າກໍຈະຕິດຕາມ ແລະ ອັບເດດໃຫ້ທ່ານໄດ້ຮູ້ອີກເທື່ອໜຶ່ງ. ໂອ້ ອັນນີ້ແກ່ໄປໃສນໍນີ້ເນາະ? ລົດແມັກໂຄນ້ອຍ. ໂອ້ ຫຼາຍແທ້ໆ ສວນກ້ວຍນີ້. ຕອນນີ້ເຮົາກຳລັງຈະແລ່ນເຂົ້າໄປຫາໃນເຂດຊຸມຊົນບ້ານແສນດິນ. ກໍສັງເກດເຫັນແລ້ວວ່າເພິ່ນກໍຍັງອັດທາງມາຈົນແລ້ວຍາວເລີຍ. ດຽວເຮົາຈະເບິ່ງອີກເທື່ອໜຶ່ງວ່າຈະພາຍໃນບ້ານແສນດິນນັ້ນ ເພິ່ນຈະອັດແບບນີ້ໄດ້ໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ. ໂອ້ ຈົນຫຼຽວບໍ່ເຫັນກັນເລີຍພີ່ນ້ອງເອີຍ ຈຸດນີ້ ສະແດງວ່າເພິ່ນສີດນ້ຳບໍ່ທັນ ນ້ຳແຫ້ງກ່ອນ. ດຽວໄປເບິ່ງທາງໜ້າພຸ້ນ ປານຈະລວດ ລົດໃຫຍ່ເພິ່ນແລ່ນນະ. ໂອ້ ກະເຂົ້າມາໃນເຂດບ້ານແສນດິນແລ້ວພີ່ນ້ອງ. ສັງເກດເຫັນແລ້ວ ເພິ່ນກະອັດດິນອັດທາງມາເປັນທີ່ຮຽບຮ້ອຍ ຂະຫຍາຍໜ້າທາງຮຽບຮ້ອຍ. ຊົມເຊີຍ ຊົມເຊີຍ ອີກບໍ່ດົນ ເພິ່ນເຮັດໄດ້ໄວພີ່ນ້ອງເອີຍ ກ່ຽວກັບທາງລາດຢາງນີ້ນະ. ເຈົ້າໜ້າທີ່ກໍເອົາຫີນມາລົງອັດ ແລ້ວກໍບໍ່ມີຂີ້ຝຸ່ນແລ້ວ. ອັດຫີນແລ້ວ ແລ້ວເພິ່ນກໍເອົາຢາງຊຶມມາໃສ່ ແລ້ວກໍຕຽມເທ ຕຽມລາດຢາງເລີຍແຫຼະ ບາດນີ້ນະ. ສຸດຍອດຫຼາຍ ສຳລັບຈຸດນີ້ກໍບ້ານແສນດິນແລ້ວ. ອັນນີ້ໂຮງຮຽນ ດຽວເບິ່ງປ້າຍເພິ່ນແປັບໜຶ່ງເດ້ ປ້າຍບ້ານເພິ່ນ ບ້ານແສນດິນເນາະ. ເປັນໂຮງຮຽນ ຊຶບ ເດ້ ບ້ານແສນດິນ ເປັນເດີ່ນໂຮງຮຽນປະຖົມສົມບູນ. ສຳລັບຈຸດນີ້ ເພິ່ນລົດມາສີດນ້ຳໃຫ້ບໍ່ທັນກະສີດເອງ ເພື່ອລົດຂີ້ຝຸ່ນ ບໍ່ໃຫ້ມັນໄງ່ເຂົ້າໜ້າບ້ານໜ້າເຮືອນ. ບໍ່ທັນໃຈກະສີດເອງກໍມີ. ມາເຖິງຈຸດນີ້ກະທາງວັດບ້ານເພິ່ນນັ້ນເອງເນາະ. ວັດບ້ານແສນດິນຈະຢູ່ກັບແຄມງື່ມເລີຍ. ສຳລັບຈຸດນີ້ ທາງເສັ້ນນີ້ໄປທາງໜ້າກໍສາມາດແລ່ນອອກໄປພຸ້ນລະ ບ້ານທອງງອນເຮົາໄດ້ພີ່ນ້ອງເອີຍ. ໄປຫຼາຍບ້ານ ໄປໂຮງຮຽນຕຳຫຼວດ ໄປເວີນຄຳ ທ່າສະຫວ່າງ ທ່າງ່ອນ ທ່ຽວອອກໄປຫາດອນນູນ ເຂົ້າໄປໃນວຽງໄດ້. ສຳລັບເສັ້ນນີ້ທ່ຽວຄືນໄດ້ຄືກັນ. ມາເຖິງຈຸດນີ້ກະສິ້ນສຸດຂອງໝູ່ບ້ານ ໝົດການກໍ່ສ້າງ. ກະມີພຽງເທົ່ານີ້ພີ່ນ້ອງເອີຍ ເອົາຂ່າວໆກ່ຽວກັບຖະໜົນຫົນທາງມາຝາກ ມາເລົ່າສູ່ກັນຟັງ. ດຽວຂ້ອຍຈະຕິດຕາມ ແລະ ອັບເດດອີກທີໜຶ່ງ ໃນຊ່ວງເວລາທີ່ວ່າເພິ່ນປູຢາງໄປສ່ວນໃດສ່ວນໜຶ່ງແລ້ວເນາະ ອີກເທື່ອໜຶ່ງໃຫ້ທຸກທ່ານໄດ້ຮັບຮູ້. ກໍຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.